ກາບທັກທາຍສະບາຍດີພີ່ນ້ອງ. ໂອ້ໂຫ ກຸງເທບ ຄັນມັນເປັນແບບນີ້ກໍໜ້າໄປທ່ຽວພີ່ນ້ອງເນາະ, ມັນກໍສວຍສົດງົດງາມ ເບິ່ງໝ່ອງໃດກໍເປັນຕາງາມເນາະ. ຖ້າມັນເປັນແບບເຫດການເມື່ອຄືນນີ້ ມີໄຟໄໝ້ແບບນີ້ກໍ ໂອ້ຍເນາະ ພີ່ນ້ອງເນາະ, ຂໍສະແດງຄວາມເສຍໃຈທາງຄົນລາວທົ່ວໄປເດີ. ເຫດໄຟໄໝ້ໂຮງເບຍ 27 ສົບ. ຂໍສະແດງຄວາມເສຍໃຈທາງໄທທາງລາວເດີ. ຂໍສະແດງຄວາມເສຍໃຈເນາະພີ່ນ້ອງລາວ, ໜຶ່ງໃນຫັ້ນມີຄົນລາວເຮົາຢູ່ນຳເນາະພີ່ນ້ອງເນາະ. ຈັ່ງໃດກໍຂ້າພະເຈົ້າເປັນຄົນລາວກໍຂໍສະແດງຄວາມເສຍໃຈມາຍັງປະເທດໄທເນາະພີ່ນ້ອງເນາະ. ໂອ້ໂຫ ທີ່ການສູນເສຍຄັ້ງນີ້ຢ່າງຍິ່ງໃຫຍ່ເນາະພີ່ນ້ອງ. ເຫດການໄຟໄໝ້ເມື່ອຄືນນີ້ເນາະ ຢູ່ທີ່ລາດພ້າວຊອຍ 1 ພີ່ນ້ອງ.